ແຊນເຂົ້າມາມື້ນີ້ກໍຄືວ່າແຫຼະ ມັນຄ່ຳແຫຼະພີ່ນ້ອງເນາະ. ໂດຍ. ກໍມີແຕ່ຊິແຈ້ງຊິບອກໄວ້ກ່ອນຫັ້ນແຫຼະ ເພາະວ່າຕອນແລກກໍວ່າຊິມາ ແລ້ວກໍຊິພາທາງເອື້ອຍເພິ່ນມ້າງກະຕູບເນາະ ກະຕູບຢູ່ເຮືອນ ຢູ່ໝ່ອງເອື້ອຍນອນຫັ້ນນະ. ໂດຍ. ຍ້າຍມາຢູ່ນີ້ ຍ້າຍມາຢູ່ທີ່ໃໝ່ນີ້ ຍ້າຍມາເຮັດກະຕຸ່ມກະຕ໊ອບຢູ່ນີ້ ແລະນອນຢູ່ນີ້ບາດນີ້ພີ່ນ້ອງເນາະ. ຕາມເຮັດເຮືອນເຮັດຊານແລ້ວ ເພາະວ່າຕໍ່ໄປເຮົານະຊິໄດ້ສັ່ງເຄື່ອງສັ່ງຂອງມາ ແລະຢ່າງໜ້ອຍເຮົາກໍນອນຢູ່ໃກ້ກັບໃຄແນ່ຊີ້ນະ ມັນກໍຈະປອດໄພກວ່າກັນພີ່ນ້ອງ. ອັນນີ້ ໄຟບໍ່ມີເນາະ. ຮະ? ໄຟ. ໄຟ. ໂດຍ. ເອົາ ຢູ່ຫັ້ນເດ້ຊະ ຢູ່ຫັ້ນກໍວ່າບໍ່ມີໄຟຄືກັນ. ອັນນີ້ຢ້ານມັນມືດຕິ. ຈັກເຮືອນນະຊະ. ບໍ່ເປັນຫຍັງດອກ ໄຟກໍຄັນວ່ານັ້ນກໍດຽວຈັ່ງວ່າກັນເລື່ອງຟືນເລື່ອງໄຟ ດຽວເຮົາມາຢູ່ກ່ອນ ໄດ້ນັ່ງຫັ້ນນະ ບໍ່ໄດ້ຕໍ່. ໂດດໄດ້ບໍ່ນະ? ໄວ້ຂ້າງນັ້ນບໍ່? ໄວ້ນີ້ກ່ອນກໍໄດ້ເດີເອື້ອຍ. ຕຽງ ຜ້າຕັງ ໄຂ່ ກະເປັນເງິນຂອງທາງແມ່ເພັດເດີ. ໂດຍ. ທີ່ວ່າໃຫ້ທາງບ່າວແສນຊື້ມາໃຫ້ທາງເອື້ອຍເພິ່ນນີ້ແຫຼະພີ່ນ້ອງເອີຍ. ມີແຕ່ມື້ອື່ນແລ້ວກະຕຽມຍ້າຍມາພີ່ນ້ອງເອີຍເນາະ. ຍ້າຍມາແລ້ວກະມື້ຕໍ່ໆໄປກະ ຄັນວ່າເຮົາໄດ້ສັ່ງເຄື່ອງມາກະສັ່ງມາໂລດຊີ້ນະ ມັນຈັ່ງແບບວ່າ ເອົາ ໂດຍ ສະບາຍດີທາງເອື້ອຍນວນກັບລູກໆເນາະ. ອັນນັ້ນຊື່ຫຍັງກໍຫຳວ່າ ຊື່ອ້າຍເນາະ ບັກອ້າຍ. ໂອ້ຍ ພີ່ນ້ອງເອີຍ ເປີດພາບມາກໍພໍ້ກັນຢູ່ທີ່ໃໝ່ຂອງທາງເອື້ອຍນວນເພິ່ນເດີ ມື້ນີ້ພີ່ນ້ອງເອີຍເນາະ. ພໍດີອອກມານີ້ເລີຍ ພໍດີທາງບ່າວແສນແກ່ຕຽງມາມື້ນີ້ເນາະ. ແກ່ຕຽງມາໃຫ້ທາງເອື້ອຍນວນ ເອົາມາປະໄວ້ຮົ່ມກົກຂາມນີ້ແຫຼະກ່ອນພີ່ນ້ອງເອີຍເນາະ. ເອື້ອຍ ໃສ່ໄມກ່ອນນະ ເດີ ໃສ່ໄມກ່ອນພີ່ນ້ອງເອີຍ. ບໍ່ໄດ້ໄປກ່ຽວເຂົ້າມື້ນີ້ເນາະ? ລູກໄປຂົນຊ່ອຍປ້າ. ໂອ້ ແລ້ວປັ່ນວັງໜຶ່ງ. ໄປຂົນຊ່ອຍປ້າແລ້ວກໍແລ້ວແລ້ວເນາະ. ແລ້ວແລ້ວ. ນ້ອງ ນ້ອງ ໄກບໍ່ຫຳໝ່ອງເຈົ້າໄປ? ນາໂຕນີ້ ບາງຄ້ອຍ. ໄດ້ຈັກສອບ? ບໍ່ ປັ່ນວັງໜຶ່ງນີ້ປ້າເຈົ້າໄດ້ເທົ່າໃດ? ລ້ານຫາໄດ້ 30. ຄືໄດ້ 14 ບໍ່ປ້າ? ບໍ່ ໄປຊ່ອຍເພິ່ນຊື່ໆລະວ່າບໍ່? ໂດຍ. ເພິ່ນເອົາເຂົ້າໃຫ້ບໍ່? ເພິ່ນກໍໃຫ້. ໃຫ້ຢູ່ບໍ່? ໂດຍ. ບ່າວແສນເຂົ້າມາມື້ນີ້ກໍຄືວ່າແຫຼະ ມັນຄ່ຳແຫຼະພີ່ນ້ອງເນາະ. ໂດຍ. ກໍມີແຕ່ຊິແຈ້ງຊິບອກໄວ້ກ່ອນຫັ້ນແຫຼະ ເພາະວ່າຕອນແລກກໍວ່າຊິມາ ແລ້ວກໍຊິພາທາງເອື້ອຍເພິ່ນມ້າງກະຕູບເນາະ ກະຕູບຢູ່ເຮືອນ ຢູ່ໝ່ອງເອື້ອຍນອນຫັ້ນນະ. ໂດຍ. ຍ້າຍມາຢູ່ນີ້ ຍ້າຍມາຢູ່ທີ່ໃໝ່ນີ້ ຍ້າຍມາເຮັດກະຕຸ່ມກະຕ໊ອບຢູ່ນີ້ ແລະນອນຢູ່ນີ້ບາດນີ້ພີ່ນ້ອງເນາະ. ຕາມເຮັດເຮືອນເຮັດຊານແລ້ວ ເພາະວ່າຕໍ່ໄປເຮົານະຊິໄດ້ສັ່ງເຄື່ອງສັ່ງຂອງມາ ແລະຢ່າງໜ້ອຍເຮົາກໍນອນຢູ່ໃກ້ກັບໃຄແນ່ຊີ້ນະ ມັນກໍຈະປອດໄພກວ່າກັນພີ່ນ້ອງ. ອັນນີ້ ໄຟບໍ່ມີເນາະ. ຮະ? ໄຟ. ໄຟ. ໂດຍ. ເອົາ ຢູ່ຫັ້ນເດ້ຊະ ຢູ່ຫັ້ນກໍວ່າບໍ່ມີໄຟຄືກັນ. ອັນນີ້ຢ້ານມັນມືດຕິ. ຈັກເຮືອນນະຊະ. ບໍ່ເປັນຫຍັງດອກ ໄຟກໍຄັນວ່ານັ້ນກໍດຽວຈັ່ງວ່າກັນເລື່ອງຟືນເລື່ອງໄຟ ດຽວເຮົາມາຢູ່ກ່ອນເນາະ. ໂດຍ. ເຮົາກໍເອົາຄຸມເອົາຄຸມແຫຼະໃຊ້ໄປຊະກ່ອນ. ມັນມືດບໍ່? ນ້ຳໃຊ້ກໍ ອັນນີ້ກໍໃຊ້ໄດ້ຢູ່ວ່ານ້ຳນະ? ເດືອນໜຶ່ງ 10,000. ຮະ? ເດືອນໜຶ່ງ 10,000. ເອົ້າ ເຮົາໃຊ້ນ້ຳນີ້ເດືອນໜຶ່ງ 10,000. ໂດຍ. ເພິ່ນເກັບເງິນເດືອນໜຶ່ງ 10,000 ຖ້າຜູ້ໃດໃຊ້ນະບໍ່? ໂດຍ. ໂອ້ ຊັ້ນບໍ່ ຊັ້ນນຶກວ່າເພິ່ນເອົາມາໃຫ້ໃຊ້. ບໍ່. ໂອ້ ແມ່ນ 10 ປາຍພັນແລ້ວວ່າຕອນນີ້. ເດືອນໜຶ່ງໃຊ້ໜ້ອຍໃຊ້ຫຼາຍກໍເດືອນ 10,000 ຄືເກົ່າບໍ່? ມັນກໍພໍໃຊ້ຢູ່ໄດ້ຊັ້ນເນາະ. ໃຜໃຊ້ກໍເຂົາເກັບ. ຮະ? ສ່ວນຫຼາຍບ້ານນີ້ບໍ່ໄດ້ໃຊ້. ໂອ້ ເຮືອນຫຼັງນີ້ໃຊ້ ກັບເຮືອນຫຼັງນີ້. ເຮືອນຫຼັງໃດໃຊ້ໃຫ້ມັນເກັບ. ໂອ້ ເຮືອນຫຼັງໃດໃຊ້ແລ້ວມັນໄດ້ເກັບເນາະ. ໂດຍ. ຊັ້ນບໍ່ ຊັ້ນບໍ່ແສນ ຄິດວ່າເພິ່ນເອົາມາໃຫ້ໃຊ້. ອໍ ສະບໍ່ຮະ ສະບໍ່ບໍ່ໄດ້ເອົາມາໃຊ້ ອັນນີ້ໃຫ້ໃຊ້ຊື່ໆ. ເພິ່ນເກັບເງິນເດືອນລະ 10 ພັນ ກໍຖືວ່າຖືກຢູ່ເນາະ. ກໍບໍ່ໄດ້ແພງປານໃດ ກໍພໍໃຊ້ຢູ່ຫຳ. ເຮົາຫາເງິນໄດ້ກໍເດືອນໜຶ່ງ 10 ພັນເນາະ. ເພິ່ນກໍເກັບເດືອນໜຶ່ງ 10 ພັນ ບໍ່ໄດ້ເສຍຄ່າໄຟແລ້ວເພິ່ນກໍໄດ້ເນາະ. ໂດຍ. ແລະທາງເອື້ອຍຄິດວ່າຈັ່ງໃດຊະ? ຖ້າວ່າຍ້າຍມານອນ ມາຢູ່ມານອນຢູ່ນີ້ນະ ຄິດວ່າແນວໃດ ຊິໂອເຄຢູ່ບໍ່? ໂອເຄ. ຮະ? ມານອນ. ເພາະວ່າເຮົາກໍຢາກໃຫ້ມານອນຢູ່ນີ້. ໂດຍ. ຖ້າໃນກໍລະນີວ່າເຮົາສັ່ງເຄື່ອງມາເນາະ ໂດຍ ມັນກໍຈະໂອເຄກວ່າກັນຫັ້ນນະ ປອດໄພ ເພາະວ່າຕໍ່ໄປນີ້ບໍ່ຮູ້ວ່າເຮົາຊິສັ່ງຫຍັງແດ່ມາ ມັນກໍເຄື່ອງເຮືອນເດ້ເນາະ. ໂດຍ. ມັນກໍຫຼາຍຢ່າງຢູ່ ໄດ້ເພື່ອເຮືອນຊິໄດ້ເອົາຫຼັງໜຶ່ງເນາະ. ໂດຍ. ມັນບໍ່ໄດ້ວ່າມີແຕ່ນັ້ນໄດ້ພີ່ນ້ອງເນາະ ມັນກໍມີເຄື່ອງນັ້ນເຄື່ອງນີ້ ໄມ້ຕອກເຮົາແຫຼະເນາະ. ໂດຍ. ມັນກໍຫຼາຍເດ້ພີ່ນ້ອງເອີຍ ກໍເລີຍວ່າ ຖ້າວ່າກ່ອນເຮົາຊິສັ່ງໄມ້ມານະ ຢາກໃຫ້ທາງເອື້ອຍນະມານອນຢູ່ນີ້ກ່ອນ ແລ້ວຈະສັ່ງມາ ມາເຮົາກໍເອົາໄວ້ນີ້ ມັນຈັ່ງບໍ່ໄດ້ຂົນໄປຂົນມາຫຼາຍເທື່ອຊີ້ນະ. ໂດຍ. ເອົາເຮີ້ຍ ຫຍັງຫຳ ເປັນຫຍັງນະ? ມັນກິນໄມ້ເລີຍ. ກິນໄມ້ບໍ່? ລະວັງເດີ ປ້າເພິ່ນໄປທີບເດີ. ເຮົາປຸກຢູ່ທາງນອກກ່ອນກໍໄດ້ບໍ່ເນາະ? ນອນທາງນີ້ກໍໄດ້. ທາງນອກກ່ອນເນາະ. ໂດຍ. ແລ້ວສ້າງເຮືອນແລ້ວ ແລ້ວກໍເຮົາຈັ່ງມ້າງອອກເນາະ. ໂດຍ. ແຕ່ວ່າບອກເພິ່ນກ່ອນໄດ້ເດີ. ໂດຍ. ເຮົາຊິຂໍປຸກໝ່ອງອັນແຖວອັນກົກຮົ່ມ ກົກຂາມຊີ້ນະ ພໍໄດ້ນອນກ່ອນຊີ້ນະ. ໃຫ້ພໍ່ເຖົ້າຈ້ະ. ບໍ່ ແລະສ້າງເຮືອນແລ້ວຈັ່ງຊິມ້າງອອກຊີ້ດອກ ບອກເພິ່ນແນວນີ້. ໂດຍ. ຖ້າເຮົາຊິປຸກໂລດກໍຈັ່ງວ່າເພິ່ນວ່າໃຫ້ເຮົານະ. ບໍ່ ຊ່ຳຕຽງນະກໍໄດ້ແລ້ວເນາະເອື້ອຍເນາະ. ໂດຍ. ເອົາຕຽງມາແລ້ວກໍມາຕັ້ງ ແລ້ວກໍຕົວນີ້ນຳແດ່ ມາຕັ້ງຮຽງກັນໄວ້ເນາະ. ໂດຍ. ກໍໄດ້ແຫຼະ. ໄວ້ຈັກໜ້ອຍນ້ອງລົງ. ມີແຕ່ເລີ່ມມື້ອື່ນກະ ຄັນວ່າມີຫຍັງກະຂົນມາຫັ້ນແຫຼະ ເອົາຕຽງມາເລີ່ມມື້ອື່ນເດີ. ໂດຍ. ເອົາຕຽງມາ ແລ້ວກໍວ່າ ຖ້າມີໄມ້ມີຫຍັງເຮົາກໍມາ ດຽວຊິພາເຮັດພີ່ນ້ອງເອີຍເນາະ. ຊິເຮັດກະປຸງຕະປູມາ ມາທາງອັນຜູ້ອັນນັ້ນເດ້ຊະ ອັນໃຜເກາະ ຜູ້ວ່າຢູ່ນຳເຮືອນນະ ອ້າຍບໍ່ ຄືໃຜ? ລຸງ? ອ້າຍ ລຸງ. ລຸງ. ໃຫ້ເພິ່ນມາຊ່ອຍ ມາຫຍັງເຮັດຊ່ອຍບໍ່ໄດ້ບໍ່? ດຽວບໍ່ຊ່ອຍດອກ. ເຫັນລາວບໍ່ຊ່ອຍ? ໂດຍ. ເອົ້າ ລາວເປັນຫຍັງຄືວ່າບໍ່ຊ່ອຍ? ບໍ່ເຄີຍຊ່ອຍເນາະອ້າຍ. ລາວບໍ່ຄ່ອຍເຮັດວຽກປານໃດບໍ່? ບໍ່ແມ່ນ ຂ້ອຍເວົ້າຕົງໆເລີຍ ຖ້າວ່າມີເງິນເອົາໃຫ້ຫັ້ນມັນຊ່ອຍ. ອໍ ນະ ຂ້ອຍເພາະບໍ່ມີເງິນເອົາໃຫ້ເພິ່ນຕິ. ຫຳ ເບິ່ງນ້ອງເດີ ເບິ່ງນ້ອງ ມັນຊິຈັບຂອງເຫຼັ້ນຫັ້ນເດີ ມັນເປື້ອນນະ ຖິ້ມໆ. ໂອ້ ຄັນວ່າໃຫ້ລາວຊ່ອຍເຮັດຊື່ໆ ລາວບໍ່ເຮັດເນາະ. ລາວໄປເຮັດວຽກ ເອື້ອຍນ້ອງທີ່ນີ້ກໍໄດ້ດອກ ປຸກຊ່ອຍ. ບໍ່? ໂດຍ. ບອກເພິ່ນເດີ ຜູ້ໃດທີ່ເຮົາເຄີຍອາໄສກັນກະບອກເພິ່ນຫັ້ນນະ. ໂດຍ. ພີ່ນ້ອງເອີຍ ເພາະວ່າຊ່ອຍ ເພາະມຸງຊ່ອຍຢູ່ດອກ. ດຽວຊື້ເຫຼັກຕະປູຕົວຫຍັງມາ ມື້ອື່ນບໍ່ແຊນຊິຕຽມເຄື່ອງມານຳພ້ອມ ເພາະວ່າເຮົາກໍຢາກໃຫ້ມານອນຢູ່ນີ້ຫັ້ນແຫຼະ ກ່ອນເຮົາຊິສັ່ງເຄື່ອງມານະ. ໂດຍ. ຕຽງນີ້ພາມາກ່ອນ. ຮະ? ເນາະ ຕຽງ ໄດ້ນອນເຝົ້າແລ້ວມື້ແລງ. ເຮີ້ຍ ບໍ່ເປັນຫຍັງ ເອົາໄວ້ໃນເຮືອນ. ໄວ້ນີ້ກໍໄດ້ເນາະ ຝາກໄວ້ນຳລາວນີ້ກໍໄດ້. ໂດຍ. ວ່າມັນບໍ່ເປັນຫຍັງດອກ ຕຽງນີ້ນະ ວ່າຊິນອນເຝົ້າ. ບໍ່ໝັ້ນໃຈຄົນ. ມາແລ້ວ ບໍ່ໝັ້ນໃຈອີກແລ້ວ. ແລ້ວກໍຝາກໄວ້ນຳລາວນີ້ກໍໄດ້. ຝາກໄວ້ນຳອ້າຍນີ້ກໍໄດ້ ລາວເບິ່ງໃຫ້ ເພາະວ່າເຂົາວ່າຊິເອົາໄວ້ພຸ້ນ ກໍຍັງຊິໄດ້ມາພີ້ຄືເກົ່າຢູ່ຫັ້ນນະ. ແຕ່ວ່າຄືເຮົາຕັດບັນຫາໄປ ຄືມານອນຢູ່ນີ້ເລີຍ ມັນຈັ່ງບໍ່ໄດ້ຂົນໄປຂົນມາ ເລື່ອງໄມ້ເລື່ອງຕອກຫັ້ນເນາະ. ໂດຍ. ວ່າແຊນຄິດວ່າແນວນັ້ນພີ່ນ້ອງເອີຍ ມັນຈັ່ງບໍ່ຍາກຫັ້ນນະ. ເວລາເຮົາສັ່ງເຄື່ອງສັ່ງຂອງມາ ມັນກໍງ່າຍແມ່ນບໍ່ລະ? ໂດຍ. ຕໍ່ໄປມັນກໍຊິໄດ້ສັ່ງຫັ້ນສັ່ງນີ້ມາ. ກິນ. ພີ່ນ້ອງເອີຍເນາະ. ໄປເອົາຕຽງລົງໄປຍັງ ຊັ້ນມັນຈະໄດ້ນັ່ງເນາະ. ໂອ້ຍ ປວດຂາເລີຍເດ້ນີ້. ດິນໄດ້ບັກເລີຍ. ໂອ້ຍ ຍອງເສື້ອ. ສະບາຍດີເດີ. ໂອ້ຍ ສະບາຍດີເດີອ້າຍເອີຍ. ບ່າວວຽງ ບ່າວຫວຽດ ບ່າວຈ່ອຍເນາະ. ພໍ້ກັນຢູ່ພີ້ເດີ ຕອນແລງມື້ນີ້ເນາະ. ບ້ານດອນບາກກ້ວຍພີ່ນ້ອງເອີຍ. ຢ່າມາໃຫ້ເດີ. ເປັນຈັ່ງໃດ ມາແຕ່ທາງໃດອັນນີ້? ມາແຕ່ບ້ານພຸ້ນແຫຼະ ກ່ຽວພຸ້ນແຫຼະ ກຳລັງກ່ຽວ. ເຈົ້າຢ່າໃຫ້ເດີ. ຄືວ່າໄດ້ຍິນວ່າໄປເຂດໃດເກາະ? ນັ່ງລົງ ນີ້ນັ່ງລົງໃນເກີບແມ່ນີ້. ນັ່ງລົງນັ້ນແຫຼະ. ຂອງອັນເຂດຂອງບ່າວຊົງເນາະ. ບ່າວຊົງນີ້ບໍ່? ແມ່ນ. ບັດເຂດອັນທີ່ວ່າຢູ່ຜູ້ດຽວເດ້. ຂອງອັນນ້ອງຍຳນີ້. ຂ້ອຍໄປຖາມລາວແລ້ວມື້ກີ້ນີ້ ລາວນະເວົ້າຢູ່ວ່າຜູ້ເຈົ້າເພິ່ນບໍ່ໄດ້ເວົ້າຄືລາວ ໄດ້ຍິນທາງເອື້ອຍຈູດີ້ເພິ່ນບອກວ່າແສນຢູ່ ໃຫ້ໄປຖາມເບິ່ງແດ່ວ່າຕອນນັ້ນ ແຕ່ວ່າແສນກໍຍັງບໍ່ພໍຈະໄດ້ໄປເລີຍ ຄືວ່າບໍ່ ຄືໄດ້ຍິນທາງບ່າວບອຍເພິ່ນຖາມອັນນັ້ນ ດິນຄືວ່າລ້ານໜຶ່ງຫວາ ແມ່ນຢູ່ບໍ່? ລ້ານໜຶ່ງ ບໍ່ໄດ້ ເຮົາຖາມເທື່ອສອງນະ 2 ລ້ານ ບາດເຮົາຖາມອີກມື້ນີ້ບັດ ເພີ່ມອີກ ເທົ່າໃດມື້ນີ້? ເທົ່າໃດ? ໂອ້ ແລ້ວບັດນີ້ ສະບາຍດີເນາະ ທັງ ກະຊ່ອງເບົາສາລີ ລາຄານີ້ກໍເປັນສອງສາມໝື່ນພຸ້ນແຫຼະ. ຮະ? ລາຄາເດີນ ລາຄາເດີນ ສູງໄວເນາະ ລາຄາເດີນນີ້ເນາະ. ບັດນີ້ນະ ຄັນຄືວ່າຈຳໄວ້ກ່ອນເລີຍ ຄັນເພິ່ນເວົ້າວ່າລ້ານໜຶ່ງ ຖິ້ມປູໄວ້ໃຫ້ກ່ອນໂລດບັດນີ້. ເນາະ ເຂົາບອກຄົນມັນບໍ່ຢູ່ພັກເກົ່າ. ໂອ້ຍ ລາຄາປ່ຽນໄປບໍ່ໄດ້ເນາະ. ທາງເບິ່ງ ບໍ່ ຈ້ອຍລາວຊິໄປອັນ ມື້ໃດ? ມື້ອື່ນ ຍັງບໍ່ໄດ້ຊື້ບໍ່? ບໍ່ ມານັດໄວ້ ທາງເບິ່ງວ່າຊິປ່ຽນຫຼືບໍ່ປ່ຽນ ອັນນີ້ກໍຍັງບໍ່ໄດ້ຄຸຍຕໍ່ປາກກັບມັນ. ນີ້ວ່າແສນຊື້ 6 ລ້ານ ນັ້ນແຫຼະ ຂ້ອຍວ່າ ໄປຮອດຫຼັກພຸ້ນເລີຍບໍ່ວຽງເອີຍ ຫຼັກອັນງໍໆພຸ້ນໃດ໋ ງໍໆອັນນັ້ນພຸ້ນໃດ໋ ພີ້ໆ ງໍໂຕນີ້ໃດ໋ ກ່ຽວອັນນີ້ ມາໃສ່ ມາບໍ່ຕັດມານີ້ນີ້ ມັນຊິມີເຊືອກໜິ່ງບໍ່ນີ້ເດ້. ກະໂອເຄຢູ່. ກະພໍດີປຸກເຮືອນເນາະເອື້ອຍເນາະ. ໂດຍ. ພໍດີປຸກເຮືອນປຸກຊານ. ຖືວ່າໂອເຄແລ້ວ. ສົມມຸດວ່າເຮົາປຸກເຮືອນນີ້ ເຮົາຕ້ອງປຸກຢູ່ຊ່ວງລະຫວ່າງກາງເນາະ ໃຫ້ມັນມີທັງ ມີໜ້າບ້ານ ໃຫ້ມີຫຼັງບ້ານຊີ້ນະ. ຄັນເຮົາ ບ້ານມັນຍັງແນ່ ເພາະວ່າລາງເທື່ອບັດຕໍ່ໄປຫ້ອງນ້ຳຫ້ອງໃນເນາະ. ຫ້ອງນ້ຳຢູ່ ປຸກຢູ່ລະຫວ່າງກາງນະ ໃຫ້ມັນມີໜ້າບ້ານນຳຊີ້ນະ. ສວນຜັກສວນຫຍັງມັນກໍແນ່ເນາະ ວ່າຊັ້ນຊະ ຄັນມີຫຼັງບ້ານນຳນະ. ໂດຍ. ປະມານນັ້ນ ມາແຈ້ງບອກເພິ່ນ ມາຢາກໃຫ້ເພິ່ນ ໃຫ້ຍ້າຍມາຢູ່ພີ້ ເພາະວ່າຕໍ່ໄປ ຄັນວ່າຍ້າຍໄປຕໍ່ ເຮົາຢາກໃຫ້ນອນເຝົ້າຢູ່ຊີ້ນະ ເຮົາປະໄວ້. ໂອ້ຍ ຄັນວ່າມຸນເຮົາບໍ່ຢາກປຸກຢູ່ນອກ ກໍຢູ່ດິນເຮົາ ກໍຢູ່ສີເອກ ຢູ່ແຄມຢູ່ຫຍັງ ມັນກໍໄດ້ຢູ່. ພຸ້ນແຫຼະນີ້ ຈຳ ແຕ່ວ່າມັນເຮັດ ພໍດີເຮັດຍາກນະ. ເຮົາຢູ່ນີ້ກໍໄດ້ຢູ່ແລ້ວວ່າ ເຮົາຢູ່ຊົ່ວຄາວຫັ້ນນະ ໄດ້ ໜ້າຈະໄດ້ຢູ່ບໍ່? ສົມມຸດເຮົາໄປບອກລາວວ່າ ນີ້ ແບບວ່າມັນຢູ່ ໄດ້ຢູ່ດອກ ຖ້າໄປເຮືອນແລ້ວຊີ້ຫັ້ນນະ. ໂດຍ. ຍັງບໍ່ນີ້ນະ. ຮະ? ຫຼືວ່າເຮັດກຸນແຈກໍໄດ້ ບາງເທື່ອເຮົາເຮັດເຮືອນແລ້ວ ຢາກເຮັດເຮືອນຟືນເຮືອນໄຟ ຕັນທາງກັນຫຍັງກັນ ຢ້ານເວົ້າກັນນຳຫຼັງເນາະ. ມັນກໍກວ້າງຢູ່ເນາະ. ເອີ ກວ້າງໄດ໋ ກວ້າງ. ໂອ້ ກາຍວ່າກວ້າງເລີຍ. ຄັນວ່າ ແຕ່ວ່າມັນ ຢູ່ສ່ວນໃດສ່ວນໜຶ່ງ. ເອີ ຢູ່ສ່ວນໃດຊະ ຄັນວ່າເອົາຕຽງ ເອົາຕຽງເອົາຫຍັງມາຫັ້ນນະ. ຊິປຸກຢູ່ມຸມໃດເອື້ອຍ? ຫຼືວ່າໄປຢູ່ແຈນັ້ນບໍ່? ຢູ່ແຈກໍບໍ່ຍຸ່ມມັນບໍ່ເນາະ? ຢູ່ໝ່ອງແຈກໍບໍ່ຍຸ່ມມັນໄດ໋ ນີ້ເນາະ. ໂດຍ. ວ່າມັນເຮືອນມັນຢູ່ ເຮືອນມັນຢູ່ ໃຫ້ມັນຢູ່ ໃຫ້ມັນຮອດມາພີ້ເຮືອນນະ ເພາະວ່າດິນເຮົາຍັງຮອດພູເດ້ ໃຫ້ມັນຢູ່ລະຫວ່າງນີ້. ປ້າເອົາແກ້ຕຽງລົງຊະກ່ອນເນາະ. ໂທ້ ໂອ້ ບໍ່ເວຍເນາະ ຄື ໂອ້ ຫຍັງລະ ຫຍັງລະ? ອໍ ຮະ? ໂອ້ ຄິວເດ້. ລອຍບໍ່ຢູ່. ມີແຕ່ປາດບໍ່? ອັນນີ້ໄດ້ໄມ້ໄດ້ເດ້ ອັນນັ້ນເດ້. ນັ່ງລົງ ນັ່ງລົງ. ຮະ? ໄດ້ບໍ່ຊະ? ເປັນໄດອີກ ເອົາໄດ້ແລ້ວ ມຶງນີ້ກໍໄດ້. ໃຄຢູ່ຊະ ໄດ້ບໍ່ ບໍ່ວຽງ? ໄດ້ແລ້ວ. ແຕ່ວ່າໂຕນັ້ນບໍ່ແມ່ນເດີ ບໍ່ສ້ວມເດີ ບໍ່ແມ່ນ. ເພາະຊິເອົາໄປໃຫ້ບ່າວນຸ່ງໂຕນະ ໄດ້ບໍ່? ເອົາ ຂອບໃຈຫຼາຍໆ ພີ່ນ້ອງເອີຍ. ເອົາຕຽງມາໃຫ້ທາງເອື້ອຍນວນ ມາກັບປ້າໄວ້ນີ້ກໍໄດ້ນີ້ ບໍ່ໄດ້ນັ່ງຫັ້ນນະ ບໍ່ໄດ້ຕໍ່. ໂດດໄດ້ບໍ່ນະ? ໄວ້ນີ້ ໄວ້ຂ້າງນັ້ນບໍ່? ສາມລູກກໍໄດ້. ເອີ ໄວ້ນີ້ກ່ອນກໍໄດ້ ໄວ້ຂ້າງນີ້ກໍໄດ້. ໄວ້ນີ້ກ່ອນກໍໄດ້. ເອີ. ນັ່ງຮົ່ມ ບັກ ບໍ່ແມ່ນສະແນນໄດ໋ ຕຽງໄດ໋. ອັນນີ້ຢ່າເຂົ້າໃຈຜິດເດ້ ຕຽງ ອັນນີ້ນັ່ງ ນີ້ອີງ ອັນນີ້ນະ ນີ້ອີງ ອັນນີ້ນີ້ອີງ. ເອີ ແລ້ວເອົາຕຽງ ມານັ່ງລົງຢູ່ເວີຍ ມານັ່ງຢູ່. ເອີ ຂຶ້ນມານັ່ງເບິ່ງ ຂຶ້ນມານັ່ງເບິ່ງ. ຜູ້ນີ້ໄປເລີຍຜູ້ນີ້ເນາະ ແລ້ວມັນອົມໄມ້ອົມຕອກເລີຍເດີ ອຸ້ມເພິ່ນ. ມາ ເອົານ້ອງ ເອົານ້ອງຢູ່. ນັ່ງເບິ່ງດູຕຽງນີ້ ຄັກໆໆເດີ ຕຽງນີ້ເດີ ຕຽງໃໝ່ເດ້ ຕຽງໃໝ່. ຂຶ້ນໄໝລອຍ? ຂຶ້ນມາ. ອັນເດ້ ອັນເດ້ ຕຽງ. ອັນນີ້ກໍພໍໄດ້ນັ່ງແຫຼະພີ່ນ້ອງເອີຍ. ເອົາຕຽງຕົວນັ້ນອອກມາກະ ເອົາຕຽງຕົວນັ້ນອອກມາກະພໍດີໄດ້ມາເພີ່ມໃສ່ ແລ້ວກະ ຢາບໍ່ກິນ ມັນບໍ່ໄດ້ກິນໄດ້ສັງ ຈົນວ່າມັນຫາຍ. ມີແຕ່ໄປເຄຍໝ່ອງທີ່ເຮົາຊິຕັ້ງຕຽງໄວ້ ແລ້ວກະຈັ່ງເຮັດມື້ອື່ນເນາະ. ຜ້າຕຸ່ມຜ້າຕັງ ພໍໄດ້ຢູ່ໄດ້ນອນໄປກ່ອນນັ້ນແຫຼະ. ລອງຕົກໄດ້ອ້າຍ. ຟືນໄຟກະສາຄຸມສາໂຄມໄປຫັ້ນແຫຼະກ່ອນເນາະ. ຕົກເລີຍລະ ຕ້ອງໄດ້ນອນເຝົ້າໄມ້. ໂດຍ ໄດ້ດອກດິນກໍດິນເອື້ອຍແລ້ວບັດນີ້. ຈັບນ້ອງ ຢືນ ຢືນ ຈັບມັນ ຈັບນ້ອງ. ພວກເພິ່ນໄດ້ລົດໃໝ່ເນາະ ຄັກອີ່ຫຼີອັນນີ້. ເຫຼືອມາເພິ່ນລ້າງລົດໃໝ່ພີ່ນ້ອງເອີຍ. ໂອ້ຍ ຮຽບຮ້ອຍ. ເອົາເບິ່ງຄ່ອຍ ທາງນີ້ບໍ່ໄດ້ແຮງປານໃດເຮີ້ຍ ຝົນນະ. ທາງບ້ານເຮົາແຮງເດີ. ແຮງ ທາງພີ້ກໍແຮງ. ແຮງຄືກັນບໍ່ເອີຍ? ເປັນຊົ່ວໂມງ. ຕົກວານ. ແຕ່ຍັງບໍ່ທັນທາງບ້ານເຮົາເນາະ. ເບິ່ງ ເບິ່ງ ບໍ່ທັນດອກ ເບິ່ງນ້ຳ ຖ້າຖາມແຮງອີ່ຫຼີນີ້ ໂອ້ຍ ຕົກນີ້ມັນຕົກອ່າງເລີຍເນາະ. ບໍ່ ດິນນີ້ມັນອື່ນນ້ຳ ດິນນີ້ມັນອື່ນນ້ຳໄວ ດິນອັນນີ້ນະ. ດິນນຳທາງກັນນະ ບໍ່ໄດ້ເປີດອ່າງ. ເບິ່ງເອົາອັນນີ້ໃຫ້ເພິ່ນກ່ອນ. ອ້າຍເຈົ້າກໍເວົ້າໂອ້ນົບມືເດີ ຂໍໂທດເດີ. ອີກສອງຄົນຢູ່ໃສເອື້ອຍ? ໄປຫຼິ້ນ ໄປຫຼິ້ນຜູ້ໜຶ່ງໜຶ້ງເຂົ້າ ຜູ້ນ້ອງໜຶ້ງເຂົ້າ. ແລ້ວເພິ່ນ ອ້າຍຜູ້ຄົບກັນມາ ມາ ດຽວ ມາ ເອົາຜ້າຕັງໃຫ້ເພິ່ນກ່ອນ ໂດຍ ພີ່ນ້ອງເນາະ. ມາຢູ່ນີ້ແຫຼະ ຢູ່ນີ້ນະ ຢູ່ນີ້ ວ່າຕ້ອງໄດ້ເພື່ອທາງໃໝ່ ທາງໃໝ່ ທາງຂອງທາງໃໝ່ ກໍຊິໄດ້ນອນເຝົ້າ. ໂດຍ ມີປຸກມີຫຍັງຫັ້ນແຫຼະ. ໂດຍ ເປັນໄດ້ທາງໃນບ້ານເພິ່ນກ່ຽວເຂົ້າຈະໄດ້ແລ້ວບໍ່? ແລ້ວ ແລ້ວ ປັ່ນແລ້ວ ແລ້ວບໍ່ນ້ອຍ ປັ່ນເຫັນເພິ່ນຂົນເຂົ້າມາ. ເລີຍເຫັນນັ້ນນະ. ຫື? ຂາກ້ອງນະ ຂາຕັ້ງກ້ອງ. ອໍ ນັ້ນບໍ່? 35 ບໍ່ວຽງ? 5,000 ບໍ່? ຮະ? ບໍ່ 35 ເພາະວ່າບວກຄ່າສົ່ງຄ່າຫຍັງນະ ມັນລວມກັນນະ ຄັນວ່າ 346,000. ເດ້ ໃຫ້ເພິ່ນຢູ່ ໃຫ້ໃຄດອກ ເພິ່ນຊິຄົນໄດ້ສີຢູ່ເດ້. ມັນແຕກຕ່າງເນາະ. ແຕກຕ່າງໝູ່ຢູ່ ມັນຢູ່ເບື້ອງນີ້. ດິນ ຊື້ດິນຫາຫຍ້ຳບໍ່ເນາະ? ແມ່ຮອດ ດິນລາວມີຫັ້ນເດ້ ນີ້ລະ. ດີສ້າງຂາກ້ອງມາໃຫ້ເພິ່ນພີ່ນ້ອງເນາະ. ຊື້ໄຂ່ມາໃຫ້ພ້ອມມື້ນີ້ເດີ ຫຳ ໄວ້ຕົ້ມສູ່ກັນກິນເດີ. ມີໄຂ່ແຕະໜຶ່ງ ແລ້ວກະກັບຜ້າຕັງຜືນໜຶ່ງ ເອົາໄວ້ມຸງເພີ່ມເຕີມອີກກັນນັ້ນແຫຼະເອີຍເນາະ. ໂດຍ ໄວ້ມຸງເພີ່ມເຕີມມັນ ມື້ ດຽວຕັ້ງໄມກ່ອນ ເຫັນຄຸງຢູ່ບໍ່ນີ້ເນາະ ແຈ້ງຢູ່ບໍ່ເນາະ? ບໍ່ຢາກແຈ້ງປານໃດ. ສະແດງວ່າມີແນວເພີ່ມມາອີກ. ເຈົ້າບໍ່ໄດ້ມີບໍ່? ບໍ່ ບໍ່ມີ ມີແຕ່ໂຕໝູນ ວ່າ ມີແຕ່ໝູນພວກນີ້ຄື ເປັນກັບໂຕ ຍັງມີ ຍັງມີເພີ່ມມາອີກນະ. ຄືກັນເນາະ ມີເຮືອນເນາະ ຕີໄວ້ຢູ່ໃດ ຄືກັນ. ໂອ້ ກໍມີຄືກັນແລ້ວ. ແຕ່ວ່າເຮົາ ຢູ່ທີ່ລູກ ນີ້ບໍ່ໄດ້ໃຊ້ເນາະ. ເອົາໄວ້ກ້ອງໂກໂປນັ້ນນະ ມັນສຳລັບກ້ອງໂກໂປ. ແຕ່ວ່ານີ້ເຮົາໃຊ້ແຕ່ ແຕ່ວ່າເຂົາເຮັດມາສຳລັບກ້ອງໂກໂປ. ເອົາເດີເອື້ອຍ ຕຽງ ຜ້າຕັງ ໄຂ່ ກະເປັນເງິນຂອງທາງແມ່ເພັດເດີ. ໂດຍ ທີ່ວ່າໃຫ້ທາງບ່າວແສນຊື້ມາໃຫ້ທາງເອື້ອຍເພິ່ນນີ້ແຫຼະພີ່ນ້ອງເອີຍ. ມີແຕ່ມື້ອື່ນແລ້ວກະຕຽມຍ້າຍມາພີ່ນ້ອງເອີຍເນາະ. ຍ້າຍມາແລ້ວກະມື້ຕໍ່ໆໄປກະ ຄັນວ່າເຮົາໄດ້ສັ່ງເຄື່ອງມາກະສັ່ງມາໂລດຊີ້ນະ ມັນຈັ່ງແບບວ່າບໍ່ກັງວົນ ຢ້ານມັນເຫ່ຍ ເຄື່ອງຫາຍຊີ້ນະ. ໂດຍ ກໍເລີຍມາໃຫ້ມານອນເຝົ້າເນາະ. ໂດຍ ແຕ່ວ່າເຮົາກໍ ອັນດັບແລກເຮົາກໍຕ້ອງມາເຮັດໝ່ອງຢູ່ໝ່ອງເຊົາຊະກ່ອນແຫຼະເນາະ ໝ່ອງຢູ່ໝ່ອງນອນກ່ອນແຫຼະ. ໂດຍ ເອົາ ມີແຕ່ຊັ້ນແຫຼະເນາະ ມີແຕ່ຂອບບຸນຂອບຄຸນຜູ້ໃຫຍ່ເພິ່ນແດ່ເນາະ. ຜູ້ໃຫຍ່ເດີ. ໂດຍ ເອົາຢູ່ ເອົານ້ອງຢູ່. ເອົາໄວ້ກິນເນາະ. ຂໍຂອບຄຸນ ຂອບຄຸນຜູ້ໃຫຍ່ເດີ ຜູ້ໃຈດີ ຜູ້ຊ່ວຍເຫຼືອ ໂດຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ໃຫ້ມີ ສາທຸ ໃຫ້ສຸຂະພາບແຂງແຮງ ສາທຸ ໂດຍ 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 ເນາະ ນາຍບ້ານເພິ່ນກ່ຽວເຂົ້າແລ້ວລະບໍ່? ແລ້ວແລ້ວ ແລ້ວແຫຼະ ໂດຍ ຮະ? ເພິ່ນ ແມ່ນບໍ່? ແມ່ນ ເພິ່ນຂົນເຂົ້າ ຄັນຄືວ່າທາງເອື້ອຍເພິ່ນມານອນຢູ່ແລ້ວກະ ເຮົາກະເອົາມາໄດ້ເສົາເນາະ ໂດຍ ຄືວ່າທາງເອື້ອຍມານອນຢູ່ ເອົາເສົາເອົາຫຍັງມາ ເລີ່ມເຫັນເຄື່ອງເຫັນຂອງຢູ່ຫັ້ນນະ ມັນກະ ກຽມໄວ້ເລີຍເນາະ ໄປເລີຍແທ້ເຮີ້ຍນີ້ບໍ່ ໄປເລີຍຢູ່ອັນນີ້ ໂອ້ຍເນາະ ຂຶ້ນມານັ່ງຕຽງໄປຊີ້ບໍ່ໄດ້ແລ້ວນີ້ ຕົກເລີຍເນາະ ຢູ່ໄດ້ ຜູ້ໃດເຂົ້າໂຮງຮຽນນະ ຜູ້ນີ້ບໍ່? ນ້ອງສອງຄົນ ນ້ອງເພິ່ນບໍ່? ເຂົ້າໂຮງຮຽນ ຜູ້ອ້າຍບໍ່ໄດ້ເຂົ້າ ໄປໆໆ ປ່ອຍເພິ່ນບັດນີ້ ຕົກຕຽງໄດ້ບັດນີ້ເນາະ ປ່ອຍລົງລຸ່ມໄໝ ອ້າຍປ່ອຍລົງລຸ່ມ ໄປ ເອົານ້ອງຢູ່ຫຳ ເອົານ້ອງຢູ່ ອຸ້ມນ້ອງໄປ ເບິ່ງນ້ອງເດີເຈົ້າເດີ ນັ່ງດີໆລູກ ໂອ້ຍ ຢາກຫຼິ້ນເນາະ ພີ່ນ້ອງເອີຍ ລະວັງນ້ອງ ເບິ່ງນ້ອງເດີ ຢ່ານ້ອງກິນນັ້ນ ໄມ້ກິນຕອກໄປເດີ ຖ້າປຸກນອນຢູ່ນີ້ກໍໄດ້ ຫຶ? ຕ້ອງໄປເວົ້າເຈົ້າຂອງເຂົາກ່ອນ ເນາະ ຢູ່ນາ ມັນຈັ່ງຮັກ ເພາະວ່າມັນ ບາດເຮົາເຄິ່ງແລ້ວມັນກະນັ້ນເຕີບໃດ ດຽວມັນຊິ ໂດຍ ຂະມັງ ເຫັນບໍ່ ມັນຍາກຢູ່ໃດ ໂດຍ ເພາະວ່າມັນຕ້ອງໄດ້ໃຊ້ຫຍັງ ຈ່າຍ ອ້າວ ບາດເຮົານອນຢູ່ນອກເລີຍ ເຮົາແບບ ແລ້ວລະເຮົາຈັ່ງເຂົ້າໄປໂລດ ມັນກໍງ່າຍຄືກັນເນາະ ໂດຍ ນອນຊົ່ວຄາວກໍໄດ້ຢູ່ເນາະ ໄດ້ຢູ່ ເຮົາບອກເພິ່ນ ຄືວ່ານັ້ນກະ ຕ້ອງບອກ ເພາະວ່າຖ້າວ່າເຮົາເຄິ່ງເຮືອນຫຍັງແລ້ວນະ ມັນຈັ່ງບໍ່ເກະກະກັນຊີ້ນະ ໂດຍ ເຮັດໄດ້ນະ ລົດແຊງກໍບໍ່ຈອດ ກໍຍັງຢາກງຳເລີຍເດ້ນີ້ ຍັງຢາກງຳເລີຍ. ເອົາ ມີແຕ່ນັ້ນແຫຼະເລີຍເດີ ທີ່ວ່າ ໂດຍ ແຊງເຂົ້າມາມື້ນີ້ກໍໄດ້ມາບອກມາແຈ້ງທາງເອື້ອຍເພິ່ນ ຕອນແລກກໍວ່າທາງແມ່ເພິ່ນກໍບອກໃຫ້ຍ້າຍມື້ນີ້ແຫຼະ ແຕ່ວ່າມັນບໍ່ທັນ ບໍ່ແຊງກໍແລ່ນໃຕ້ແລ່ນເໜືອແດ່ ມັນບໍ່ທັນ ເຮົາມາບອກທາງເອື້ອຍເພິ່ນໄວ້ ແລ້ວກໍເພິ່ນຮູ້ ແລ້ວກໍເຮົາຈັ່ງຄ່ອຍຂົນມາເຄື່ອງຂອງ ກໍບອກເພິ່ນນຳ ໂດຍ ທາງອັນອ້າຍນະກໍບອກເພິ່ນນຳວ່າ ເຮົາຊິຍ້າຍມາຢູ່ນີ້ແລ້ວຊີ້ນະ ມັນຈັ່ງບໍ່ອັນນັ້ນນີ້ກັນຊີ້ນະ ແມ່ນ ຖາມວ່າຊື່ຖົງ ເພາະວ່າຈັ່ງໃດເຮົາກໍຈະໄດ້ມາຢູ່ນີ້ຢູ່ແລ້ວເນາະ ດິນຂອງເຮົາເອງເດ້ບັດນີ້ ເພາະວ່າເຄື່ອງຂອງຕໍ່ໄປແມ່ນບໍ່ລະ ບາງເທື່ອຊ່າງເພິ່ນມາເຮັດ ບາງເທື່ອເຄື່ອງໄມ້ເຄື່ອງມືເພິ່ນນັ້ນນີ້ແມ່ນບໍ່ລະເນາະ ເພິ່ນອະໄລທີ່ເພິ່ນບໍ່ຢາກເອົາເມືອ ເພິ່ນກໍປະໄວ້ນີ້ກໍມີ ບາງເທື່ອ ຫຼືວ່າເປັນໄມ້ເປັນຕອກ ຕອກກະແຕກ ໂອ້ ມັນຫຼາຍແລ້ວບໍ່ລະ ເຄື່ອງເຮືອນເຄື່ອງຊານເຮົາ ເພາະວ່າເຄື່ອງມັນ ເຮົາກໍມີແລ້ວບໍ່ລະເນາະ. ອັນນີ້ຄືເວົ້າຕໍ່ໄປພີ່ນ້ອງເອີຍເນາະ ມີແຕ່ວ່າ ຖ້າວ່າທ່ານໃດຢາກຊ່ອຍຢາກຫຍັງກໍສົມທົບເຂົ້າມາເດີພີ່ນ້ອງເດີເນາະ. ນັ່ງໃຫ້ດີອີ່ຫຼ້າ ນັ່ງໃຫ້ດີເດີ. ພາກັນກິນເຂົ້າຍັງບໍ່ແລງນີ້ ໄດ້ຫຍັງກິນ? ບໍ່ມີ ແກງຫອຍ ແກງຫອຍ ມີໄຂ່ຢູ່ບັດນີ້ ມີຕຸນໄຂ່ແລ້ວບັດນີ້ເນາະ. ເອົາຊັ້ນເນາະ ມີແຕ່ຈັ່ງຊັ້ນແຫຼະເດີ. ໂດຍ ທາງນ້ອງກໍຊິເຂົ້າໄປບ້ານບ່າວນຸ່ງອີກກ່ອນ ພີ່ນ້ອງ ຊິເຂົ້າໄປບ້ານສາມພະພຸ້ນແຫຼະ ເພາະວ່າຊິໄປທາງພຸ້ນຕໍ່ອີກນະ. ຊິເອົາຫົວສ້ວມໃຫ້ບ່າວນຸ່ງກ່ອນ ແລ້ວກໍຊິໄປຫາບ່າວສວນນຳແດ່. ໂດຍ ມີແຕ່ມື້ອື່ນ ບໍ່ຊັ້ນຊິເຂົ້າມາໃໝ່ ມື້ອື່ນມາຄືເກົ່າເດີ ມື້ອື່ນເດີ. ໂດຍ ຊິມາເຮັດນີ້ແຫຼະ ມາເບິ່ງນຳ ໝ່ອງຈັດແຈງໝ່ອງຢູ່ໝ່ອງເຊົານີ້ແຫຼະໃຫ້ກ່ອນ ກ່ອນຊິໄດ້ສັ່ງຂອງມາ. ເພິ່ນຖາມເລີຍວ່າ ຈຸດນີ້ກໍປຸກໄດ້ບໍ່? ເອົານະ ບໍ່ໄດ້ຖາມທາງພໍ່ກັນວ່າຢູ່ຊົ່ວຄາວ ແລ້ວກໍເຮົາກໍຈັ່ງຊິໄດ້ເຄຍໝ່ອງສະຖານທີ່ ໝ່ອງເຮັດເຮືອນເຮັດຊານຊີ້ນະ. ໂດຍ ລຳແລກກໍຄັນວ່າລາວມານອນນີ້ປຸບ ກໍໃຫ້ທາງໃນບ້ານເພິ່ນເອົາເສົາຫຍັງມາປະໄວ້ເລີຍກໍໄດ້ ກັບຂຽງເສົາກໍວ່າຊິສັ່ງມາມື້ນີ້ກໍຍັງອີກຂຽງໜຶ່ງ ຕັ້ງແຕ່ມື້ນັ້ນເພິ່ນຍັງບໍ່ໄດ້ເທເລີຍ ເພິ່ນກໍໄປກ່ຽວເຂົ້າຄືກັນ ພີ່ນ້ອງເອີຍເນາະ. ມີແຕ່ຂຽງເສົາກໍຍັງບໍ່ທັນໄດ້ມາສົ່ງ. ຕອນແລກວ່າຊິສັ່ງມາມື້ນີ້ແຫຼະ ເປັນຂຽງເສົານະ. ໂດຍ ແຕ່ວ່າເພິ່ນເທໄດ້ອັນແປດເສົາແລ້ວ ແຕ່ວ່າຍັງອີກອັນໜຶ່ງ. ເອົາ ຢູ່ດີມີແຮງເດີ ເດີ ໂຊກດີເດີ. ສາທຸ ໂດຍ ຂອບໃຈຫຼາຍໆ. ມາ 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 ເອົາແສນມາ. ໂຊກດີ ໂຊກດີ ພີ່ນ້ອງເອີຍ ດີໃຈນຳທາງອັນເອື້ອຍນວນເພິ່ນ ທີ່ມີທາງຜູ້ໃຫຍ່ອຸປະຖຳ ຫຼືວ່າຊົດຊ່ອຍເນາະ ເລື່ອງເຮືອນເລື່ອງຊານ. ແຕ່ກະຖ້າວ່າທ່ານໃດເນາະ ອັນນີ້ຄືຢ້ຳໆ ພີ່ນ້ອງເນາະ ຖ້າວ່າທ່ານໃດເພິ່ນຢາກຊ່ອຍເພີ່ມເຕີມເຂົ້າມາ ກະຍິນດີເດີ ພີ່ນ້ອງເດີເນາະ. ເພາະວ່າງົບເຮືອນນີ້ກະ ຄືບ່າວແສນເຄີຍບອກເຄີຍແຈ້ງນະ ມັນມີແຕ່ເປັນບາງຢ່າງບາງແນວ ມັນຍັງບໍ່ທັນໄດ້ຄົບເບິດຊີ້ນະ. ຖ້າວ່າທ່ານໃດຢາກສົມທົບຊ່ອຍຫຍັງກໍໄດ້ເນາະ ຫຼືວ່າເປັນວົງກົບ ແປ້ນບໍ່ ເຊັນຝາບໍ່ເນາະ ຜູ້ເລັກຜູ້ນ້ອຍກໍຍິນດີເນາະ. ເພາະວ່າມັນກໍຍັງບໍ່ທັນໄດ້ຄົບປານໃດເດ້ ແຕ່ເຮົາກໍຊິຄ່ອຍເຮັດໄປເນາະ. ໂດຍ ໄປໆ ສະ ບັດນີ້ພີ່ນ້ອງ ໃຫ້ທາງບ່າວສາລີໂອ້ລົມກັບທາງເອື້ອຍເພິ່ນຕໍ່ອີກເນາະ. ຊື້ຜ້າຕັງມາເພີ່ມອີກຜືນໜຶ່ງມື້ນີ້ກໍໄດ້ເນາະ. ໃຫ້ຜູ້ສາວເອີຍນອນເຝົ້າຢູ່ນີ້ເລີຍ ສາວນອນເຝົ້າຕຽງ. ເນາະ ເພິ່ນທາງນັ້ນກໍພາກັນໜຶ້ງເຂົ້າໜຶ້ງນ້ຳ ຍາມຕອນແລງໆເນາະ. ບັນຍາກາດຍາມແລງພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຈະຂໍລາໄປກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ພໍດີແກ່ຕຽງແກ່ຫຍັງມາໃຫ້ທາງເອື້ອຍເພິ່ນແຫຼະພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ທາງແມ່ເພັດຫຼາຍໆ ທີ່ໃຫ້ທາງບ່າວແສນຊື້ເຄື່ອງຊື້ຂອງມາໃຫ້ມື້ນີ້ເນາະ. ຂໍໃຫ້ທາງແມ່ຢູ່ດີມີແຮງທັງຄອບຄົວເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ພີ່ນ້ອງເອີຍ. ສຳລັບມື້ນີ້ລ່ຳລາໄປກ່ອນເນາະ. ສະບາຍດີ ສະບາຍດີເດີພີ່ນ້ອງເດີ.